ຈົ່ງສ້າງປະໂຫຍກ. ໜຶ່ງ ສ້າງປະໂຫຍກປະສົມກັບຄຳໃຫ້ໄດ້ໜຶ່ງປະໂຫຍກ. ສອງ ປະໂຫຍກປະສົມກັບວະລີໃຫ້ໄດ້ໜຶ່ງປະໂຫຍກ. ສາມ ປະໂຫຍກປະສົມກັບປະໂຫຍກໃຫ້ໄດ້ໜຶ່ງປະໂຫຍກ. ສີ່ ຫຼາຍປະໂຫຍກປະສົມກັນໃຫ້ໄດ້ສອງປະໂຫຍກ. ເຮົາຊິສ້າງໄດ້ແນວໃດນັ້ນ ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງໆນັກຮຽນໝົດທຸກຄົນເດີ້. ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ໃນ EP ທີ 21 ແລ້ວ. ສຳລັບຜູ້ໃດທີ່ວ່າເຂົ້າມາຟັງ ເຂົ້າມາເບິ່ງ ກໍຢ່າລືມກົດໄລກົດແຊໃຫ້ອາຈານແດ່. ສຳລັບຜູ້ໃດທີ່ເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານນຳເດີ້. ສຳລັບຜູ້ໃດທີ່ວ່າຍັງບໍ່ໄດ້ເບິ່ງ EP ທີ 1 ຫາ EP ທີ 20 ແມ່ນສາມາດເບິ່ງຄືນຫຼັງໄດ້ເນາະ, ມີທັງ ມ.4 ແລະກະ ມ.7. ແລ້ວສຳລັບຜູ້ໃດທີ່ສົນໃຈບົດຮຽນກ່ຽວກັບວິຊາພາສາລາວວັນນະຄະດີ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ບັດນີ້ເຮົາມາເຂົ້າສູ່ໃນການແກ້ບົດຝຶກຫັດຂອງເຮົາເລີຍເນາະ. ໂຕນີ້ເພິ່ນໃຫ້ເຮົາສ້າງປະໂຫຍກເນາະ. ກ່ອນທີ່ເຮົາຈະໄປສ້າງປະໂຫຍກໄດ້ ເຮົາຕ້ອງໄປທວນຄືນກ່ຽວກັບຄວາມໝາຍຂອງປະໂຫຍກ. ສຳລັບປະໂຫຍກເນາະ ແມ່ນໝາຍເຖິງຂໍ້ຄວາມ ຫຼື ຄຳເວົ້າຕອນໜຶ່ງທີ່ມີເນື້ອໃນສົມບູນຄົບຖ້ວນ. ນັ້ນແມ່ນຄວາມໝາຍຂອງປະໂຫຍກ. ບັດນີ້ເຮົາມາເບິ່ງຂໍ້ທີໜຶ່ງ ເພິ່ນບອກໃຫ້ເຮົາສ້າງປະໂຫຍກປະສົມກັບຄຳໜຶ່ງປະໂຫຍກເນາະ, ເຊິ່ງອາຈານກໍໄດ້ສ້າງໃຫ້ຄື ຂ້ອຍໄປໄຮ່ກັບແມ່. ຂ້ອຍໄປໄຮ່ແມ່ນປະໂຫຍກເນາະ, ແມ່ນປະໂຫຍກໃຈຄວາມດຽວ ຫຼືວ່າເປັນໜຶ່ງປະໂຫຍກ. ສ່ວນຄຳວ່າກັບນີ້ແມ່ນຄຳຕໍ່, ຄຳວ່າແມ່ກໍຄືເປັນຄຳນາມເນາະ ທີ່ວ່າເປັນຄຳປະສົມກັບປະໂຫຍກ. ດັ່ງນັ້ນ ຄຳວ່າແມ່ນີ້ເປັນຄຳເນາະ. ສະນັ້ນປະໂຫຍກໂຕນີ້ ປະໂຫຍກທີ່ວ່າຂ້ອຍໄປໄຮ່ກັບແມ່ ຈຶ່ງເປັນປະໂຫຍກປະສົມກັບຄຳ. ຕໍ່ໄປອັນທີສອງ ໃຫ້ສ້າງປະໂຫຍກປະສົມກັບວະລີໃຫ້ໄດ້ໜຶ່ງປະໂຫຍກເນາະ. ສຳລັບວະລີແມ່ນໝວດຄຳ ຫຼືວ່າໝູ່ຄຳຕັ້ງແຕ່ສອງຄຳຂຶ້ນໄປ ແຕ່ຍັງບໍ່ທັນມີຄວາມໝາຍສົມບູນດີເນາະ. ບັດນີ້ເຮົາມາເບິ່ງຕົວຢ່າງ ຕົວຢ່າງປະໂຫຍກທີ່ວ່າ ແມ່ໄປວຽງດ້ວຍລົດເມ. ຄຳວ່າດ້ວຍລົດເມນັ້ນເປັນວະລີ, ຄຳວ່າແມ່ໄປວຽງນີ້ເປັນປະໂຫຍກ. ບັດນີ້ປະໂຫຍກຕໍ່ໄປເນາະ ເພິ່ນວ່າໃຫ້ສ້າງປະໂຫຍກປະສົມກັບປະໂຫຍກໃຫ້ໄດ້ໜຶ່ງປະໂຫຍກ, ເຊິ່ງໂຕນີ້ອາຈານກໍສ້າງໃຫ້ມາ ຄຳວ່າ ຂ້ອຍກິນເຂົ້າແລ້ວເບິ່ງໜັງ. ຂ້ອຍກິນເຂົ້າແມ່ນປະໂຫຍກໜຶ່ງ ແລ້ວເບິ່ງໜັງນີ້ເປັນອີກປະໂຫຍກໜຶ່ງເນາະ. ດັ່ງນັ້ນ ໂຕນີ້ຈຶ່ງເປັນປະໂຫຍກໜຶ່ງມາປະສົມກັບອີກປະໂຫຍກໜຶ່ງ. ບັດນີ້ຕໍ່ໄປເນາະ ເພິ່ນບອກວ່າໃຫ້ເຮົາສ້າງຫຼາຍປະໂຫຍກປະສົມກັນໃຫ້ໄດ້ສອງປະໂຫຍກ, ເຊິ່ງອາຈານກໍໄດ້ສ້າງໃຫ້ດັ່ງນີ້ເນາະ. ປະໂຫຍກທີໜຶ່ງ ລາວໄປນາ ແລະ ກັບເຮືອນ, ຈາກນັ້ນກໍໄປສວນ. ໂຕນີ້ກໍເປັນປະໂຫຍກປະສົມກັບປະໂຫຍກຫຼາຍຢ່າງ, ຫຼາຍປະໂຫຍກປະສົມເຂົ້າກັນ. ບັດນີ້ຕໍ່ໄປປະໂຫຍກສຸດທ້າຍ ລູກໄປໂຮງຮຽນເພື່ອຮຽນໜັງສື ເພື່ອໃຫ້ຕົນເອງມີຄວາມຮູ້ ແລະ ສະຫຼາດ. ໂຕນີ້ກະມີຫຼາຍປະໂຫຍກ, ມີສາມປະໂຫຍກເນາະ, ເຊິ່ງວ່າມາປະສົມເຂົ້າກັນ ມັນກໍຈະເປັນປະໂຫຍກປະສົມເຂົ້າກັນຫຼາຍຢ່າງ, ຫຼາຍອັນ, ຫຼາຍຈຸດປະສົງ. ອັນນີ້ແມ່ນການແກ້ຫົວບົດສອບເສັງໃນ EP ທີ 21. ສຳລັບຜູ້ໃດທີ່ວ່າມີຫຍັງຢາກຈະແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.